ການລົງທະບຽນເດັກເກີດໃໝ່ ແລະ ບັນທຶກປະຫວັດການຮັບວັກຊີນຂອງເດັກ. ເວັບໄຊທີ່ນຳໃຊ້ໃນການປ້ອນຂໍ້ມູນການຮັບວັກຊີນກັນພະຍາດຂອງເດັກນ້ອຍແຕ່ລະຄົນແມ່ນ lao-his.gov.la. ພາຍຫຼັງທີ່ທ່ານເຂົ້າລະບົບແລ້ວ, ໜຶ່ງ ໃຫ້ເລືອກແອັບການປ້ອນຂໍ້ມູນຕິດຕາມ. ສອງ ຕໍ່ມາເລືອກສະຖານທີ່ບໍລິການຂອງທ່ານ. ສາມ ເລືອກແບບຟອມລະບົບການໃຫ້ວັກຊີນກັນພະຍາດ EIR. ສີ່ ກົດປຸ່ມຄຳສັ່ງລົງທະບຽນ. ພາຍຫຼັງກົດປຸ່ມລົງທະບຽນແລ້ວ, ກໍຈະເຂົ້າສູ່ໜ້າຕ່າງການລົງທະບຽນຂໍ້ມູນສ່ວນຕົວພື້ນຖານຂອງເດັກນ້ອຍຄົນນັ້ນ. ຫ້າ ເຂົ້າສູ່ໜ້າຕ່າງລົງທະບຽນ. ໜ້າຕ່າງການລົງທະບຽນຂໍ້ມູນສ່ວນຕົວພື້ນຖານຂອງເດັກນ້ອຍຈະປະກອບມີຂໍ້ມູນ ຊື່, ນາມສະກຸນ, ເພດ, ວັນເດືອນປີເກີດ, ຊື່ ແລະ ເລກໂທຜູ້ປົກຄອງ, ທີ່ຢູ່ຂອງເດັກຕາມສຳມະໂນຄົວ. ໃນໜ້າຕ່າງນີ້ໃຫ້ສັງເກດວ່າຂໍ້ມູນທີ່ຈຳເປັນຕ້ອງບັນທຶກໂດຍທີ່ຂ້າມບໍ່ໄດ້ ແລະ ຂໍ້ມູນນັ້ນມີເຄື່ອງໝາຍດາວແດງໄວ້ຂ້າງຂໍ້ມູນນັ້ນ. ພາຍຫຼັງສຳເລັດການລົງທະບຽນຂໍ້ມູນແລ້ວ, ໃຫ້ທ່ານກົດປຸ່ມບັນທຶກ ແລະ ສືບຕໍ່ເພື່ອເຂົ້າສູ່ໜ້າຕ່າງບັນທຶກຂໍ້ມູນການຮັບວັກຊີນກັນພະຍາດຂອງເດັກ. ຫົກ ເຂົ້າສູ່ໜ້າຕ່າງບັນທຶກຂໍ້ມູນການຮັບວັກຊີນກັນພະຍາດຂອງເດັກ. ພາຍຫຼັງເຂົ້າສູ່ໜ້າຕ່າງການບັນທຶກຂໍ້ມູນການຮັບວັກຊີນກັນພະຍາດຂອງເດັກແລ້ວ, ທ່ານຈະເລີ່ມການບັນທຶກຈາກວັນທີທີ່ເດັກມາຮັບວັກຊີນ ແລ້ວໄປເລືອກຮູບແບບສະຖານທີ່ການໃຫ້ວັກຊີນ ເຊັ່ນ ການບໍລິການຄົງທີ່, ເຄື່ອນທີ່ໄປກັບ, ແຮມຄືນ ແລະ ອື່ນໆ ທີ່ກຳນົດໄວ້ໃນປະເພດການໃຫ້ບໍລິການ. ຕໍ່ມາໃຫ້ທ່ານໝາຍເຄື່ອງໝາຍປີກນົກໃສ່ຫ້ອງສີ່ຫຼ່ຽມຢູ່ດ້ານໜ້າຊື່ວັກຊີນ ຕາມວັນທີໃຫ້ວັກຊີນແຕ່ລະຊະນິດ. ຫຼັງຈາກນັ້ນກໍກົດປຸ່ມສຳເລັດຢູ່ດ້ານລຸ່ມຂອງຕາຕະລາງ, ຖືວ່າເປັນການສິ້ນສຸດການບັນທຶກການຮັບວັກຊີນຂອງເດັກນ້ອຍຜູ້ນັ້ນ. ເຈັດ ການນັດໝາຍວັນທີຮັບວັກຊີນຄັ້ງຕໍ່ໄປ. ຫຼັງຈາກກົດປຸ່ມສຳເລັດຢູ່ດ້ານລຸ່ມຂອງຕາຕະລາງ, ລະບົບຈະໃຫ້ທ່ານກຳນົດມື້ນັດໝາຍການຮັບວັກຊີນຄັ້ງຕໍ່ໄປ. ໃຫ້ທ່ານເລືອກມື້ນັດໝາຍຮັບວັກຊີນຄັ້ງຕໍ່ໄປ ແລ້ວກົດປຸ່ມບັນທຶກ, ຖືວ່າເປັນອັນສຳເລັດ. ແປດ ກໍລະນີເດັກນ້ອຍມາສືບຕໍ່ຮັບວັກຊີນຄັ້ງຕໍ່ໄປ, ໃຫ້ທ່ານປະຕິບັດຂັ້ນຕອນການບັນທຶກ ນັບແຕ່ການໃສ່ຂໍ້ມູນວັນທີທີ່ເດັກມາຮັບວັກຊີນ ແລະ ສືບຕໍ່ໃສ່ຂໍ້ມູນລົງມາຕາມຂັ້ນຕອນທີ່ກ່າວມາກ່ອນໜ້ານີ້ໃຫ້ຄົບຖ້ວນ. ເກົ້າ ຂໍ້ຄວາມສຳຄັນ, ຢ່າລືມຂຽນລະຫັດສະເພາະເດັກ 12 ຕົວເລກໃສ່ປຶ້ມຕິດຕາມການຝາກທ້ອງ, ປຶ້ມສີບົວ ຫຼື ປຶ້ມບັນທຶກປະຫວັດການຮັບວັກຊີນ, ປຶ້ມສີຂຽວ ກ່ອນຈະສົ່ງໃຫ້ຜູ້ປົກຄອງຖືກັບເມືອບ້ານ, ພ້ອມທັງແຈ້ງຄວາມສຳຄັນໃນການເກັບຮັກສາປຶ້ມດັ່ງກ່າວພ້ອມ.